ສະບາຍດີ, ຂ້າພະເຈົ້າຊື່ທ້າວ ພັນໄຊ ວີລະວັນ. ມື້ນີ້ຂ້າພະເຈົ້າຈະມານຳສະເໜີກ່ຽວກັບປາກົດການຮັກແສງໃນນ້ຳເນາະ. ອຸປະກອນຂອງເຮົາກໍມີ ໜຶ່ງ ແສງເລເຊີ, ສອງ ຈໍແກ້ວທີ່ປະສົມສານເຄມີເພື່ອໃຫ້ເຫັນລາວແສງໄດ້ຢ່າງຊັດເຈນເນາະ. ເຮົາມາເລີ່ມການທົດລອງກັນເລີຍ. ໃນການທົດລອງນີ້ມັນຈະແບ່ງອອກເປັນສາມພາກສ່ວນ. ພາກສ່ວນທີໜຶ່ງກໍຄືພາກສ່ວນສະທ້ອນແສງ, ກໍຄືພາກສ່ວນສະທ້ອນແສງ. ຈະເຫັນໄດ້ວ່າແສງມັນເຂົ້າໄປໃນນ້ຳແລ້ວ ມັນຈະສະທ້ອນຂຶ້ນເໜືອເນາະ. ພາກສ່ວນທີສອງແມ່ນພາກສ່ວນກືນກິນ, ຄືນ້ຳນີ້ຈະກືນກິນແສງເນາະ ເພື່ອເມື່ອແສງໄປຮອດນ້ຳແລ້ວ ຈະເຫັນວ່າໄປຮອດພື້ນມີແສງນີ້ມັນຈະອ່ອນລົງ. ພາກສ່ວນທີສາມກໍຄືພາກສ່ວນຮັກແສງ. ເມື່ອແສງເຂົ້າໄປໃນນ້ຳແລ້ວຈະມີການຮັກແສງ, ເຫັນວ່າຕາມທຳມະດາແລ້ວແສງຈະເຄື່ອນທີ່ໄປຊື່ ແຕ່ວ່າມັນຫັກລົງໜ້ອຍໜຶ່ງ. ມັນອາດຈະຫັກລົງໜ້ອຍໜຶ່ງເນາະ. ສຳລັບການທົດລອງເມື່ອກີ້ນີ້ ສາມາດສະຫຼຸບໄດ້ວ່າ ເມື່ອແສງເດີນທາງຈາກອາກາດລົງໄປສູ່ນ້ຳ ມັນຈະມີສາມພາກສ່ວນ. ພາກສ່ວນທີໜຶ່ງຄືພາກສ່ວນສະທ້ອນແສງ, ພາກສ່ວນທີສອງແມ່ນພາກສ່ວນກືນກິນ, ພາກສ່ວນທີສາມແມ່ນພາກສ່ວນຮັກຂອງແສງ. ສຳລັບການທົດລອງນີ້ເນາະ ສາມາດນຳໄປເປັນສື່ການສອນສຳລັບຊັ້ນມັດທະຍົມໄດ້ເນາະ. ຂໍຂອບໃຈ.